ສະບາຍດີ ມື້ນີ້ຂ້ອຍຊິມາຫຼິ້ນເກມກັບໝູ່ຂ້ອຍອີກເດີ ເກມຟຣີຟາຍ. ຕອນນັ້ນຫັ້ນຂ້ອຍພາກສຽງເປັນພາສາໄທ ຕອນນີ້ຂ້ອຍພາກສຽງເປັນພາສາລາວເດີ. ຂ້ອຍກະຖາມເຂົາ ເຮັດຄລິບນຳກັນບໍ່ ເຮັດຄລິບນຳກັນບໍ່ ຖາມ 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 ຖາມແຕ່ນັ້ນແຫຼະ. ແລ້ວກໍກົດ ແລ້ວກໍ ບັກອັນນີ້ນະ ກວນຕີນແທ້. ຖ້າບໍ່ຫຼິ້ນກໍອອກຕັ້ງແຕ່ແລກກໍໄດ້ເນາະ. ແລ້ວກໍກົດ 44 ກົດ 44 ແລ້ວກໍເບິ່ງແມະ ຄືບໍ່ຍອມນະ ຄືບໍ່ຍອມກົດ. ເບິ່ງ ອີຜູ້ຍິງອັນໃສ່ເສື້ອຂາວຫັ້ນແຫຼະ ອີນີ້ແຫຼະ ມັນບໍ່ຍອມແທ້ໆນະ. ບັກຜູ້ຊາຍອັນນີ້ແຫຼະ ມັນຊິຫຼິ້ນແຫຼະ ແລ້ວອີຜູ້ຍິງຫັ້ນນະ ມັນບໍ່ຍອມ. ແລ້ວຂ້ອຍກະທຳການເຕະມັນອອກເນາະ ເພາະວ່າຂ້ອຍຢາກເຮັດຄລິບໄວ. ຂ້ອຍກະຖາມວ່າຫຼິ້ນບໍ່ ຫຼິ້ນບໍ່ຫັ້ນນະ ນາງກະເບິ່ງແມະ ແອກໆ ຖ້າ ຂ້ອຍກະທຳການເຕະເລີຍ ບໍ່ຊຸມແລ້ວ ກໍກົດແອກ ຂ້ອຍກະແອກທ່າເນາະ ຕ່າງຄົນຕ່າງແອກທ່າເດີ. ນີ້ໝູ່ຂ້ອຍກະແອກຄືກັນ ຂ້ອຍບໍ່ເຮັດຊຸດຄູ່ມັນແລ້ວ ຂ້ອຍບໍ່ເຮັດຊຸດຄູ່ມັນແລ້ວກະບໍ່ເປັນຫຍັງເນາະ. ນີ້ຂ້ອຍກໍມາເບິ່ງເສື້ອນີ້ງາມແຮງ ຂ້ອຍວ່າ ງາມນະ ຂ້ອຍວ່າຫັ້ນນະ. ເອື້ອຍຂ້ອຍກະຫຼິ້ນ ເອື້ອຍຂ້ອຍເປັນອຳ ບໍ່ ເອື້ອຍຂ້ອຍບໍ່ຫຼິ້ນ ເອື້ອຍຂ້ອຍເຂົ້າໄປຫຼິ້ນແລ້ວ. ຂ້ອຍວ່າ ເອົ້າ ຄືເຫັນສາມຄົນ ຂ້ອຍວ່າຈັ່ງນີ້ເນາະ. ແລ້ວກໍເຂົ້າມາກໍເຫັນສີ່ຄົນເດີ. ເບິ່ງໜ້າຂ້ອຍແມະ ເກີນບໍ່? ກໍບໍ່ໄດ້ເກີນ. ຂ້ອຍພາກສຽງແດ່ ແລ້ວກໍ ເອີຍ ຕັ້ງຫູກູຊິຕົກບໍ່ເນຍ? ພາກສຽງແດ່ ຫຼິ້ນຫູແດ່ ເພາະວ່າຕັ້ງຫູກູຫັ້ນນະ ມັນຊິຕົກບໍ່ວະ? ນີ້ຂ້ອຍກໍຍິງເອົາ ຍິງ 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 ເບິ່ງແມະ ຂ້ອຍບໍ່ໄດ້ຄິວ ຕອນນີ້ແຫຼະ ຂ້ອຍເວົ້າວ່າ ໃຜລາດຄິວ ຂ້ອຍວ່າພາສາໄທເດີ ເພາະວ່າຈຸເຂົາເປັນຄົນ